ສະບາຍດີໝົດທຸກຄົນເນາະ, ມື້ນີ້ເຮົາຈະມາແນະນຳກ່ຽວກັບໂປຣແກມຂາຍເຄື່ອງເນາະ, ເປັນໂປຣແກມຂາຍເຄື່ອງຕາມຮ້ານຂາຍເຄື່ອງສົ່ງ, ເຄື່ອງຍ່ອຍຕ່າງໆ ຫຼືວ່າຮ້ານມິນິມາດກໍໄດ້ເນາະ, ໂຕນີ້ຫັ້ນນະ. ເຮົາຈະມາແນະນຳຄ່າວໆເນາະ, ໂຕນີ້ຄືເຮົາເຂົ້າທຳອິດນີ້ ເຮົາເຂົ້າຢູເຊີກ່ອນ, ລັອກອິນຟອມໂຕນີ້ເນາະ, ຈະມີຢູເຊີ ມີພາສເວີດເນາະ. ສົມມຸດວ່າຮ້ານໃຫຍ່ແດ່ ກໍຈະມີຫຼາຍຄົນ, ມີພະນັກງານຫຼາຍຄົນ, ກໍອາດຈະມີຫຼາຍຢູເຊີເນາະ, ເຮົາສາມາດກຳນົດໄດ້. ສົມມຸດເຮົາໂຕນີ້ເຮົາເຂົ້າແອດມິນກ່ອນ, ລະຫັດກະ 123456 ໄປກ່ອນເນາະ. ເຮົາເຂົ້າມາປຶບ ໜ້າຕ່າງໂຕນີ້ຈະເປັນຟອມສິນຄ້າເຂົ້າສາງເນາະ, ຄືສິນຄ້າທີ່ເຮົາຊື້ເຂົ້າມານີ້ ເຮົາຕ້ອງເອົາມາເຂົ້າສາງກ່ອນວ່າຈຳນວນເທົ່າໃດເນາະ, ເອົາເຂົ້າສາງຫັ້ນນະ. ແຕ່ວ່າກ່ອນອື່ນໝົດຫັ້ນ ເຮົາຕ້ອງໄປສ້າງລະຫັດກ່ອນມັນ, ລະຫັດໃຫ້ສິນຄ້າກ່ອນ. ສົມມຸດວ່າຢູ່ໃນລະບົບເຮົາຍັງບໍ່ທັນມີເທື່ອ, ເຮົາກໍຕ້ອງໄປປ້ອນລະຫັດ ແລ້ວກະໄປກຳນົດລາຄາກ່ອນເນາະ, ໂດຍທີ່ເຮົາຈະເຂົ້າໄປຟອມປ້ອນລະຫັດສິນຄ້າໂຕນີ້ນີ້. ຄລິກເຂົ້າໄປປຶບ ໂຕທີ່ໂຊອອກມານີ້ຈະເປັນລາຍການທີ່ເຮົາມີຢູ່ແລ້ວ, ມີຢູ່ໃນລະບົບເຮົາຢູ່ແລ້ວເນາະ. ໂຕນີ້ມັນຈະມີລະຫັດ ຊື່ ແລ້ວກະຫົວໜ່ວຍ ແລ້ວກະລາຄາເນາະ. ແຕ່ສົມມຸດວ່າບາງສິນຄ້າທີ່ເຂົ້າມາໃໝ່ທີ່ບໍ່ທັນແອັດເຂົ້າລະບົບເຮົາເນາະ, ເຮົາຈະເຮັດແນວໃດເນາະ? ເຮົາກະຄລິກຂວາໃສ່ຢູ່ໃນຟອມໂຕນີ້ຫັ້ນແຫຼະ, ບ່ອນໃດບ່ອນໜຶ່ງກໍໄດ້ເນາະ, ຄລິກຂວາໃສ່ແລ້ວກະແອັດ. ນີ້ ແອັດໄປປຶບ ໂຕນີ້ນີ້ ຖ້າເຮົາມີເຄື່ອງຍິງບາໂຄດເນາະ, ເຮົາຈະຍິງເລີຍເນາະ. ໂດຍປົກກະຕິແລ້ວເຄື່ອງທີ່ເຮົາຊື້ມາແຕ່ໄທນະ ມັນຈະມີລະຫັດບາໂຄດຂອງມັນຢູ່ແລ້ວເນາະ. ເຮົາພຽງແຕ່ວ່າຍິງລະຫັດບາໂຄດເຂົ້າໃສ່ນີ້ ແລ້ວກໍໄປກຳນົດຊື່ ແລ້ວກຳນົດຫົວໜ່ວຍ ລາຄາເທົ່ານັ້ນ ແລ້ວກໍແລ້ວເນາະ. ແຕ່ສົມມຸດວ່າເຮົາບໍ່ມີ ເຮົາກໍມາພິມໃສ່ກໍໄດ້. ຍົກຕົວຢ່າງວ່າ 44444 ເນາະ, ຕົວຢ່າງວ່າ ແທັສ 4 ເນາະ. ຫົວໜ່ວຍນີ້ເຮົາຈະໃສ່ເປັນພາສາອັງກິດ ພາສາໄທ ພາສາລາວກໍໄດ້, ອາດຈະເປັນກ່ອງເນາະ, ກ່ອງ. ອັນນີ້ເຮົາກຳນົດລາຄາເນາະ, ນີ້ແມ່ນລາຄາຕໍ່ກ່ອງ. ສົມມຸດວ່າກ່ອງໜຶ່ງ 20000 ເນາະ, ເຮົາກໍໃສ່ 20000 ເນາະ, ແລ້ວກໍແອັດ. ອັນນີ້ເຮົາແອັດເຂົ້າໄປໃນລະບົບເຮົາຮຽບຮ້ອຍແລ້ວເນາະ, ສິນຄ້າຊະນິດນີ້ຫັ້ນນະເນາະ. ເຮົາກັບຄືນມາເບິ່ງເນາະ, ໂຕນີ້ມັນຈະເຂົ້າຢູ່ໃນນີ້ແຫຼະ, ຢູ່ໃນລາຍການຂອງເຮົານີ້ແຫຼະ. ແຕ່ວ່າເຮົາຢາກໄປເບິ່ງ ເຮົາເສີດເບິ່ງໄດ້, ກົດຊີ້ປຶບ ຈະໂຊອອກມາເນາະ. ໂຕນີ້ເຮົາສາມາດໄປເອດິດໄດ້ອີກເນາະ, ໄປດັດແກ້ ຫຼືໄປລຶບຖິ້ມໄດ້ເນາະ. ໂຕນີ້ເອດິດກໍຄືດັດແກ້ເນາະ, ດີລີດກໍຄືລຶບຖິ້ມເນາະ. ໄປເອດິດ ສົມມຸດລາຄາມັນບໍ່ແມ່ນ 20000 ເນາະ, ເປັນ 30000 ກໍກຳນົດໄດ້, ໄປເອດິດເນາະ. ປຶບ ໂຕນີ້ກໍຈະເປັນ 30000 ເນາະ. ໂອເຄ ຫຼັງຈາກທີ່ເຮົາກຳນົດໄດ້ແລ້ວເນາະ, ກັບຄືນສູ່ໜ້າຫຼັກກັນ. ເຮົາກຳນົດລາຄາ ກຳນົດຫົວໜ່ວຍຮຽບຮ້ອຍແລ້ວ, ບັດນີ້ເຮົາຕ້ອງມາເຂົ້າສາງ. ບັດນີ້ຂັ້ນຕອນເຂົ້າສາງກໍຄືມາຄລິກໃສ່ບ່ອນໃດບ່ອນໜຶ່ງຢູ່ໃນນີ້ເນາະ, ເຂົ້າແອັດເນາະ. ໂຕນີ້ເຮົາຈະເຮັດເປັນສອງຊ້ອຍໃຫ້ເລືອກເນາະ, ຄືໂຕເທິງນີ້ເຮົາຈະແບບຍິງບາໂຄດໃສ່ ຫຼືວ່າພິມເອົາເນາະ, ແລ້ວຊ້ອຍລຸ່ມໂຕນີ້ແມ່ນເຮົາເລືອກເອົາເນາະ, ເຮົາເລືອກເອົາເນາະ. ສົມມຸດວ່າເຮົາມາພິມໃສ່ ສິນຄ້າຊະນິດນີ້ເຮົາເຂົ້າສາງເທົ່າໃດບັດນີ້? ສົມມຸດຊື້ມາ 300 ເນາະ, ລາຄາ 30000 ເນາະ, 300 ປຶບ ເຂົ້າມາລະເນາະ. ຖ້າມີລາຍການຕົວອື່ນກໍສາມາດເຮັດຕໍ່ໆໆໄປຈົນໝົດເລີຍເນາະ. ນີ້ຄືຂັ້ນຕອນທີ່ເຮົາເອົາເຄື່ອງເຂົ້າສາງເນາະ, ນີ້ມັນຈະມາໂຊຢູ່ນີ້ລະເນາະ. ແລ້ວບັດນີ້ເຮົາເຄື່ອງເຂົ້າສາງຮຽບຮ້ອຍແລ້ວເນາະ, ຂັ້ນຕອນຕໍ່ໄປກໍຄືຈະຂາຍອອກເນາະ, ຄືຖ້າມີລູກຄ້າມາຊື້ ເຮົາຈະຂາຍອອກເຮັດແນວໃດເນາະ. ແລ້ວກໍເຂົ້າມາໃສ່ຟອມຈ່າຍສິນຄ້າອອກສາງໂຕນີ້ນີ້ເນາະ. ເຂົ້າມາປຶບ ໂຕນີ້ຈະເປັນຟອມຈ່າຍສິນຄ້າອອກສາງເນາະ. ໂຕທີ່ໂຊອອກມານີ້ມັນ ເຮົາຈະເລືອກ ເວລາເຂົ້າມາຈະເລືອກໂດຍໂອໂຕ້ເນາະ, ເປັນວັນທີຂອງມື້ນີ້ຫັ້ນ, ຈະມື້ນີ້ວັນທີ 19 ເຮົາໃສ່ 19 ເນາະ. ຕາມປົກກະຕິແລ້ວ ໂຕນີ້ຈະຕັ້ງເປັນຂອງມື້ທີ່ເຮົາເປີດໂປຣແກຣມຫັ້ນເນາະ. ແລ້ວໂຕນີ້ນີ້ເຮົາສາມາດເສີດເບິ່ງວ່າໃນເດືອນນີ້ນີ້ເຮົາຂາຍໄປໄດ້ເທົ່າໃດເນາະ, ໂຕນີ້ຫັ້ນນະ. ສົມມຸດວ່າເດືອນ 5 ນີ້ ເຮົາກໍເລີ່ມວັນທີ 1 ຮອດວັນທີ 31 ເນາະ. ແລ້ວເຮົາກໍມາເສີດເນາະ ແລ້ວມັນຈະໂຊອອກມານີ້ແຫຼະ ເຕັມແຕ່ວັນທີ 1 ຮອດວັນທີ 31 ເນາະ. ແລ້ວເຮົາຈະມາເຮັດເປັນລາຍງານເນາະ ຕົວນີ້ເຮົາເຮັດລາຍງານເກັບໄວ້ກໍໄດ້ເນາະ ລາຍງານນີ້ຈະເປັນຮູບແບບນີ້ເນາະ ເຮົາກໍເຊບໄວ້ເນາະ ຫຼືຈະປິດອອກເກັບໄວ້ກໍໄດ້. ແລ້ວຕົວນີ້ຈະເປັນສັ່ງລວມ ສັ່ງລວມສິນຄ້າອອກສາງ ກໍຄືຖ້າສິນຄ້າຕົວດຽວກັນ ເຮົາຈະສັ່ງລວມເອົາຈຳນວນມັນ ບ່ອນບວກກັນເນາະ ບວກກັນທັງໝົດເນາະ ແລ້ວລາຄາເທົ່າໃດເນາະ. ແລ້ວວິທີຂາຍ ຂາຍນີ້ເຮົາຈະຂາຍແນວໃດເນາະ ເຮົາກໍຄລິກຂວາໃສ່ບ່ອນໃດບ່ອນໜຶ່ງຢູ່ໃນນີ້ແຫຼະ ຄລິກໃສ່ບ່ອນນີ້ກໍໄດ້ Expand ເນາະ. ຕົວນີ້ເຮົາກໍເຮັດເປັນສອງຊ້ອຍຄືກັນເນາະ ໃຫ້ເຮົາເລືອກ ຫຼືວ່າໃຫ້ເຮົາຍິງລະຫັດໃສ່ເນາະ ຍິງລະຫັດບາໂຄດໃສ່. ສົມມຸດເຮົາຍິງລະຫັດບາໂຄດໃສ່ນີ້ປຶບເນາະ ຈຳນວນ ຕົວນີ້ເພື່ອສະດວກໃຫ້ລູກຄ້າເວລາທີ່ ເພື່ອສະດວກໃຫ້ເຈົ້າຂອງຮ້ານເນາະ ເປັນລູກຄ້າເນາະ ເວລາລູກຄ້າມາຊື້ຈຳນວນຫຼາຍໆ ສົມມຸດວ່າ 20 ອັນ 30 ອັນເນາະ ເຮົາຊິມາຍິງເທື່ອລະອັນນີ້ມັນກໍຍາກເນາະ ເຮົາກໍຍິງຕົວດຽວ ແລ້ວເຮົາກໍມາພິມໃສ່ເອົາ ນັບໆ ແລ້ວກໍມາພິມໃສ່ເອົາ. ສົມມຸດຊື້ 20 ອັນ 20 ອັນເນາະ ແລ້ວໂຕທາງໜ້ານີ້ຈະເປັນຄົງເຫຼືອເນາະ ຄືສິນຄ້າທັງໝົດຢູ່ໃນສາງເຮົາມີ 300 ເນາະ ເຮົາຂາຍອອກຕ້ອງຕ່ຳກວ່າ 300 ຫຼືວ່າ 300 ເນາະ ເກີນ 300 ຂຶ້ນໄປຈະບໍ່ໄດ້ເນາະ. ສົມມຸດວ່າສິນຄ້າເຮົາມີຫ້າຢ່າງ ເຮົາໄປຂາຍຫົກຢ່າງກໍບໍ່ໄດ້ເນາະ. ແລ້ວຕົວນີ້ເປີເຊັນຫຼຸດເນາະ ເຮົາສາມາດໃສ່ໄດ້ ຫຼຸດຈັກເປີເຊັນໃຫ້ລູກຄ້າເນາະ ເຮົາໃສ່ໄດ້ເນາະ. ຖ້າເຮົາບໍ່ເລືອກຫຍັງ ແລ້ວກໍບໍ່ຫຼຸດໃຫ້ລູກຄ້າເນາະ ກໍໂອເຄ ເຂົ້າມາປຶບເນາະ. ສົມມຸດວ່ານີ້ຂາຍຕື່ມ ເຮົາກໍເລືອກ ສົມມຸດວ່າຕົວນີ້ນະ ເຮົາເລືອກປຶບ ຕົວຄົງເຫຼືອມັນເຫຼືອປະມານນີ້ເນາະ ເອົາມາຂາຍເທົ່າໃດ ຫ້າອັນເນາະ ຫ້າອັນປຶບ ກະຊິເຂົ້າມາຢູ່ໃນນີ້ເນາະ. ຫຼັງຈາກທີ່ເຮົາຂາຍລາຍການໝົດແລ້ວ ເຮົາຕ້ອງພິມບິນໃຫ້ລູກຄ້າເນາະ ເຮົາເຂົ້າໂຕປຣິ້ນນີ້ເນາະ ເຂົ້າປຶບ ຈະເຂົ້າມາສູ່ຟອມຕົວນີ້ ຟອມສ້າງໃບຮັບເງິນເນາະ ໂດຍທີ່ຈະມີລາຍການສິນຄ້າເນາະ ມີຫົວໜ່ວຍ ຈຳນວນ ລາຄາ ເປັນເງິນ ເປັນເງິນທັງໝົດເທົ່າໃດ ມັນຈະສັ່ງລວມໃສ່ນີ້ເນາະ. ແຕ່ສົມມຸດວ່າຕົວນີ້ນີ້ ເຮົາຈະເຮັດເປັນໂປຣແກຣມວ່າ ສົມມຸດວ່າຮັບຈາກລູກຄ້າມາເທົ່າໃດເນາະ ຕົວນີ້ນະ ມັນກໍເຂົ້າ F9 ເນາະ. ມັນຈະມີຟັງຊັນ ຊັອດຄີຫຼາຍໆຢູ່ ແຕ່ວ່າເຮົາຈະບໍ່ແນະນຳໃຫ້ໝົດເນາະ. ສົມມຸດວ່າຮັບຈາກລູກຄ້າມາ 900,000 ເນາະ ຈະຖອນ 15,000 ໂດຍໂຕເລີຍເນາະ ປຶບ ເປັນມາຖອນໃຫ້ລູກຄ້າເນາະ. ຫຼັງຈາກນັ້ນເຮົາກໍປຣິ້ນອອກເນາະ. ຕົວນີ້ເຮົາຕ້ອງມີເຄື່ອງປຣິ້ນຕົວໜຶ່ງເນາະ ເຄື່ອງປຣິ້ນນ້ອຍ ສຳລັບພິມເຈ້ຍຕົວໃບຮັບເງິນນີ້ເນາະ. ຕາມທີ່ພວກເຈົ້າໄປເບິ່ງຢູ່ຕາມຮ້ານມິນິມາດ ຫຼືແມ່ນຫຍັງເນາະ ມັນຈະມີພິມເປັນເຈ້ຍນ້ອຍໆອອກມາເນາະ. ຕົວນີ້ນະ ລາຄາກໍບໍ່ແພງ ປະມານ 6,000 ຫຼື 7,000 ນີ້ແຫຼະ ກະຖືວ່າບໍ່ແພງເນາະ. ຕົວນີ້ຄືຂັ້ນຕອນການແນະນຳກ່ຽວກັບການຂາຍເຄື່ອງເນາະ ການພິມບິນໃຫ້ລູກຄ້າເນາະ. ບາດນີ້ເຮົາກັບຄືນມາຕົວນີ້ ກັບຄືນມາສູ່ຕົວນີ້ ຄືຟອມທີ່ເຮົາຈະຂາຍເຄື່ອງນີ້ເນາະ. ແລ້ວສົມມຸດວ່າເຮົາຢາກຂາຍຕໍ່ເນາະ ເຮົາບໍ່ຢາກກັບໄປເນາະ ເຮົາຢາກຂາຍຕໍ່ ເຮົາກະກົດ F5 ເນາະ ແລ້ວກະຂາຍຕໍ່ໃຫ້ຜູ້ຕໍ່ໆໄປໄດ້ເນາະ. ບາດນີ້ເຮົາກັບຄືນມາຕົວນີ້ເນາະ. ຕົວນີ້ກໍຄືຕົວເສີດຟອມຈ່າຍສິນຄ້າອອກສາງຊື່ໆ. ສົມມຸດວ່າລາຍການເມື່ອກີ້ນີ້ເຮົາຂາຍໄປເນາະ ແຕ່ວ່າເຮົາລືມປຣິ້ນອອກເນາະ ເຮົາລືມປຣິ້ນບິນໃຫ້ລູກຄ້າເນາະ ລູກຄ້າຕ້ອງການບິນ ເຮົາກໍມາສັ່ງພິມໃໝ່ກໍໄດ້ ມາເຂົ້າລາຍການຕົວນີ້ນີ້ເນາະ ປຶບ ນະ ມັນຈະມີລາຍການເຂົ້າມານະ. ຕົວໃດທີ່ເຊັກສະແດງວ່າເຮົາເອົາຕົວນັ້ນເນາະ ຕົວບໍ່ເຊັກນີ້ ຕົວນີ້ເຮົາບໍ່ເອົາເນາະ ເອົາເປັນລາຍການສ່ຳນີ້ເນາະ ເຮົາກໍປຣິ້ນອອກໃຫ້ລູກຄ້າຄືນຕົວນີ້ຫັ້ນນະເນາະ. ໂອເຄ ແລ້ວບາງເທື່ອເນາະ ສິນຄ້າທີ່ເຮົາຊື້ເຂົ້າມາ ມັນຈະບໍ່ມີລະຫັດບາໂຄດເນາະ ແລ້ວເຮົາຊິເຮັດແນວໃດເນາະ? ເຮົາກໍສາມາດມາສ້າງບາໂຄດໃຫ້ໄດ້ເນາະ ໂດຍທີ່ເຮົາເຂົ້າຟອມສ້າງບາໂຄດນີ້ເນາະ. ຕົວນີ້ແມ່ນສົມມຸດວ່າສິນຄ້ານີ້ ເຮົາຕ້ອງໄປກຳນົດກ່ອນເນາະ ເຮົາໄປສ້າງລະຫັດກ່ອນ ລະຫັດແລ້ວເຮົາຈຶ່ງມາສ້າງບາໂຄດເນາະ. ຄືເຮົາຈະເຂົ້າຕົວນີ້ ບາໂຄດຄຣີເອເຕີເນາະ ສົມມຸດວ່າສິນຄ້າທີ່ ຍົກຕົວຢ່າງວ່າໂຕນີ້ເນາະ ບໍ່ທັນມີເທື່ອເນາະ ບໍ່ທັນມີລະຫັດບາໂຄດ ເຮົາຈະມາສ້າງບາໂຄດແລ້ວໄປຕິດໃສ່ເນາະ ເຮົາເຮັດແນວໃດ ແລ້ວກະ create ເນາະ ສຳເລັດ ແລ້ວກະເຂົ້າໄປປິ່ນບາໂຄດເນາະ ນີ້ຈະສ້າງເປັນແບບຊີ້ໃຫ້ເນາະ ເຮົາຈະໄປປິ່ນອອກນະ ເຮົາຈະເປັນເຈ້ຍ A4 ຫຼືວ່າເປັນເຈ້ຍອັນ ເຮົາປິ່ນອອກແລ້ວກະໄປຕັດ ແລ້ວໄປຕິດໃສ່ເຄື່ອງໂຕນັ້ນ ໂດຍໂຕເທິງນີ້ຈະເປັນຊື່ເນາະ ແລ້ວກະບາໂຄດເນາະ ແລ້ວກະລາຄາໂຕຢູ່ລຸ່ມຫັ້ນນະເນາະ ເຮົາຈະພິມໃສ່ເຈ້ຍໄປຕິດໃສ່ກໍໄດ້ ຫຼືວ່າມັນຈະມີປຣິນເຕີລຸ້ນໜຶ່ງທີ່ໃຊ້ພິມບາໂຄດນີ້ໂດຍສະເພາະເລີຍເນາະ ເຄື່ອງໜຶ່ງກໍຕົກຢູ່ປະມານ 6000 7000 ນີ້ແຫຼະ ກໍບໍ່ແພງຫຼາຍເນາະ ໂດຍປົກກະຕິແລ້ວມັນຈະເປັນເຈ້ຍຂອງມັນຈະເປັນສະຕິກເກີເນາະ ສະຕິກເກີຈະມີສາມຊ່ອງເນາະ ແລ້ວສາມຊ່ອງໃຫ້ເຮົາເນາະ ແລ້ວເຮົາພິມໃສ່ໂຕສະຕິກເກີຫັ້ນເນາະ ແລ້ວກໍໄປແກະໄປຕິດໃສ່ເຄື່ອງເລີຍ ແລ້ວມັນຈະງ່າຍໃຫ້ເຮົາເນາະ ຈະບໍ່ຫຍຸ້ງຍາກເນາະ. ອັນນີ້ກໍແນະນຳຄ່າວໆວ່າ ອັນໂປຣແກຣມເຮົານີ້ສາມາດເຮັດຫຍັງໄດ້ແດ່ເນາະ. ຖ້າຜູ້ໃດສົນໃຈກໍຕິດຕໍ່ມາໄດ້ເນາະ ເຮົາສາມາດແນະນຳໃຫ້ຕື່ມເນາະ. ຜູ້ໃດສົນໃຈ ແລ້ວກໍຜູ້ໃດຢາກໄດ້ແບບອື່ນຕື່ມ ຫຼືວ່າມີອໍເດີມີຫຍັງຕື່ມ ເຮົາກໍສາມາດສ້າງໄດ້ເນາະ ເພາະວ່າໂປຣແກຣມໂຕນີ້ເຮົາສ້າງຂຶ້ນມາເອງເນາະ. ໂຕນີ້ເຮົາຈະສ້າງພື້ນຖານໂດຍລວມແລ້ວວ່າຕ້ອງມີປະມານເທົ່ານີ້ ເຮົາຈຶ່ງຊິຂາຍໄດ້ຫັ້ນນະ. ແລະ ຖ້າຜູ້ໃດມີອໍເດີເພີ່ມໃໝ່ ເຮົາກໍສາມາດປັບປຸງໃຫ້ມັນຕື່ມເນາະ. ແນະນຳຄ່າວໆເນາະ ໃຜສົນໃຈກໍຕິດຕໍ່ມາຕາມເບີ ຫຼືວ່າ WhatsApp ຫຼືວ່າອີເມວຂອງເຮົາໄດ້ເນາະ. ເຮົາຈະໃຫ້ການແນະນຳຕື່ມເນາະ ຫຼືວ່າເຮົາຈະເຂົ້າໄປພົບທ່ານໄດ້ເນາະ ແລ້ວກໍແນະນຳຕື່ມເນາະ. ນີ້ ຂໍຂອບໃຈຫຼາຍໆເນາະ.